ທັງໝົດເຮົານະ. ໂຖ ໜັກໂອ້. ແຊບປະ ແຊບປະ? ປະມານໂລປາຍ ໝາກບັ່ນມັນນີ້. ເບິ່ງ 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 ລອງເບິ່ງ ກິນຂີ້ງົວເບິ່ງຈັກບາດດູ. ໂຖ. ໄດ້ ໄດ້ ໄດ້. ຈັບຖ້ວຍ. ດຽວນີ້ ຂີ້ງົວຈັກບາດດູເນາະ. ຊ່ວງນີ້ງົວກໍລາຄາແພງ ຊີ້ນຂີ້ກໍບໍ່ຖິ້ມ ກິນໝົດເລີຍ. ຈັບ ຜູ້ໜຶ່ງຈັບຫົວເສືອ ຜູ້ໜຶ່ງຈັບນ້ຳກ້ອນໂອ້. ຈັບອັນນີ້ດູ ຈັບມັນ. ໂອ້ ຖ້ວຍ ກິນໄດ້ຢູ່ ກິນໄດ້ຢູ່ເນາະ ຊ່ຳນີ້ເນາະ. ອັນນີ້ມັນເຈົ້າຂອງວົງດົນຕີ ສົມສັກ ສິມອົມເນາະ ຢູ່ບ້ານດອນໄຊໄດ໋ນີ້. ອັນເຈົ້າອີກກິນເລີຍ ມາແມ. ໝາກພ້າວ ໝາກພ້າວ. ມາຢູ່ບ້ານດອນໄຊ ມາກິນຢູ່ບ້ານດອນແກ້ວເນາະນີ້. ກິນໄດ້ຢູ່ ກິນໄດ້ຢູ່. ມາແຕ່ໄກໄດ໋ນີ້. ໂອ້ ມີສັດຈູກັບວ່າເນາະ ກູເຊັດເສື້ອໝົດເລີຍນີ້. ຮັບໄອ້ສ່ຽວກໍແຕ່ງເລີຍ. ຍັງ ເຊັດເສື້ອໝົດເລີຍ. ຍັງຫົວຍັງຕີນ ຍັງຫົວຍັງຕີນ. ອັນນີ້ກໍຍັງຊິແກ້ມແລ້ວນີ້ ຊິໄປຈ້ຳແຈ່ວແລ້ວນີ້. ລາວໝໍຊິໄປຈ້ຳແຈ່ວແລ້ວນີ້ ລາວອອກແລ້ວນີ້ ຈ້ຳແຈ່ວກິນແລ້ວ ລາວກັດກິນແລ້ວ. ເອົາເນາະ. ເອີ ອັນນີ້ກັດ ເອີ ຈ້ຳແຈ່ວກິນເລີຍ. ໂຖ ລາວນີ້ກໍ ກິນຫູມັນ ກິນຫູມັນ. ເອີ ດູດຫູມັນກ່ອນ. ເອີ ຫູມັນສຸກແລ້ວ. ເອີ ກິນເລີຍ. ໂຖ ກັດເລີຍ. ຄົວເລີຍນະ. ໂຖ ໂອ້ ໂຖ ຄັກ ໂອ້ ແຕ່ນີ້ ໂອ້ ນີ້ນະ. ຄັກ ຄັກ ຄັກ. ໂຖ ຄັກເລີຍ ຄັກ. ມັນຕ້ອງຄົວ ຄົວແລ້ວມັນແຊບ. ເອີ ກິນອັນນັ້ນເລີຍ. ໄປແລ້ວ ແລ້ວ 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 ຍັງຫ່າງ ຍັງຫ່າງ. ເອີ ເອົາຫ່າງເລີຍ ເອົາຫ່າງເລີຍ. ເອີ ແລ້ວ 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 ຍັງຫ່າງມາເລີຍ. ເອີ ຍັງຫ່າງນີ້ ເອົາຫ່າງຈ້ຳແຈ່ວເລີຍ ຈ້ຳແຈ່ວເລີຍ. ເອີ ຈ້ຳແຈ່ວເນາະ. ເອີ ຈ້ຳແຈ່ວເລີຍ. ເອີ ຈ້ຳ ເອີ ຈ້ຳທາງປາຍແລ້ວກັດທາງກົກພີ້ແມ່ ມັນຈັ່ງແຊບ. ໂອ້.